ຫຍັງເນາະນັ້ນ. ເຮົາກໍເວົ້າຢ່າງໃດນີ້ ເຮົາເວົ້າ. ໂອ້ ສະບາຍແລ້ວນີ້. ເຮົາວ່າຢາກໄດ້ອັນນີ້ ນ້ອງຊຽງໄປເອົາ. ນີ້ເຂົາເຈົ້ານິຍົມໃສ່ ນີ້ເປັນຊຸດແບບນີ້ ໃສ່ຫໍ່ແບບວ່າຕິດຕູດເລີຍນະ. ໂດຍ. ດຸມມັນອອກ. ດຸມຈະອອກບໍ່? ບໍ່. ນີ້ ບາດນີ້ພີ່ນ້ອງເນາະ ວັດຈຸສອງຫໍ່ 50 ຊິ້ນ ກ່ອງປິດສະໜາ ກ່ອງສີ່ຫຼ່ຽມ ນ້ຳໜັກນີ້ກະບໍ່ຮອດ 10 ໂລດອກພີ່ນ້ອງ ປະມານ 7 ເຖິງ 8 ໂລນີ້ແຫຼະ ນີ້ພີ່ນ້ອງເນາະ. ເອົາ ພັດປິວມາຕົກຢູ່ໜ້າບ້ານນີ້ແຫຼະພີ່ນ້ອງເນາະ ໜ້າບ້ານເຮືອນຊານຂອງທາງນ້ອງພະລັກນ້ອຍມື້ນີ້. ໂອ້ຍເນາະ ໃນກ່ອງນີ້ຊິແມ່ນຂອງໃຜເດ້ນີ້ພີ່ນ້ອງເອີຍ ເນາະ. ເອົາ ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ຫາກະມາແຕ່ຫາທາງນ້ອງເຜິ້ງ ແລ້ວກະພ່ວງຂຶ້ນເຂົ້າມານີ້ກ່ອນ ບາດນີ້ພີ່ນ້ອງເນາະ. ພ້ອມກ່ອງປິດສະໜາອີກຄືເກົ່າເນາະ ຖືວ່າທາງຄອບຄົວລາວນີ້ ໂອ້ ໂຊກດີເດ້ພີ່ນ້ອງເນາະ ໄດ້ຮັບແຕ່ກ່ອງປິດສະໜາ ທາງເຈືອງ ທາງນ້ອງຮັງນີ້ພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ຂຶ້ນມາກະ ໂອ້ຍເນາະ ເດີນທາງມາໃນຄັ້ງນີ້ກະຟ້າຝົນຕົກພີ່ນ້ອງເອີຍ ເອົາເລື່ອງຢູ່ເນາະ ຄ່ອຍມາຄ່ອຍໄປ ເຮົາມາແຕ່ບ້ານກະ 11 ໂມງ ມາຮອດພີ້ກະບ່າຍ 3 ໂມງ ຄ່ອຍແລ່ນລົດພີ່ນ້ອງເອີຍ ລົດມັນຖະໜົນຫົນທາງມັນລື່ນເນາະ ເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ດຽວລຸ້ນຊົມເບິ່ງນຳກັນເນາະ ກ່ອງປິດສະໜາຈາກທາງພີ່ໃຈດີທາງຝັ່ງໄທ ທັງພີ່ເພິ່ນນີ້ ດຽວບໍ່ຊຽງໄລ່ມາກ່ອນເນາະ ທາງນີ້ເພິ່ນໃສ່ອອກຊື່ປະສົງອອກນາມບໍ່ພີ່ນ້ອງເອີຍເນາະ ແຕ່ວ່າກະ ເອົາ ຈັ່ງໃດກະຝາກພີ່ຕິດຕາມຮັບຊົມເບິ່ງໃນຄລິບເດີພີ່ເດີເນາະ. ເອົາ ໃບໄມ້ໃບຕອກກະຊິຂຽວແດ່ຈັກໜ້ອຍພີ່ນ້ອງເອີຍເນາະ. ໂອ້ ດຽວວາງໄວ້ນີ້ກ່ອນ ດຽວຈັ່ງມາເອົາພີ່ນ້ອງເອີຍ ມາເບິ່ງທາງນ້ອງໆເພິ່ນກ່ອນ ເປັນຈັ່ງໃດເນາະ. ຖ້າຝົນຕົກນີ້ກະຂຽວ ຂຽວງາມ ໃບໄມ້ໃບຕອກນີ້. ເອີຍ ແມ່ນຫຍັງບາດນີ້ ຮະ? ຕົວະ ຮະ? ໃສ ທຸຈ້າກ່ອນ. ສະບາຍດີ ໃສ ສະບາຍດີ. ໂອ້ຍ ໂດຍໆ ເອົາເນາະ ເຮົາກໍມາຮອດ ສະບາຍດີ. ໂອ້ ລະວັງເດີ ຫານັ່ງແຕ່ສົ້ນດຽວກັນຫາ ຈັກໜ້ອຍຫງາຍທ້ອງນະ ຍຸກເບິ່ງເງິງກໍໄດ້ຫາ ຫຍັບກັບມອງກາງພີ້ກ່ອນ. ໂອເຄ ໂອເຄ ເອົາ ເປັນຈັ່ງໃດເນາະ ທາງອາເຈືອງເຮົາ ໂດຍ ຊ່ວງນີ້ ມັນໄປປູກແລ້ວບໍ່? ປູກແລ້ວ ປູກວານ ປູກເມື່ອວານນີ້ເນາະ. ໂດຍ. ເອີ ລູກ ຫາກະຕື່ນນອນບໍ່ນີ້? ໂດຍ. ໂອ້ຍ ໃສ່ນ້ອງເດ້ ຢູ່ເຮືອນ ນອນບໍ່? ເຮີ້ຍ ສະບາຍດີ ຄືນັ່ງຢູ່ແຈແທ້ ຢ້ານຜົວຈັກດອກອັນນີ້ວະ. ໂອ້ ຝົນຕົກແຮງບໍ່ເຈືອງ? ໂດຍ ແຮງ. ນີ້ເນາະ ຕົກກັບໃບໄມ້ໃບຫຍັງມັນປຽກເນາະ ພໍໄດ້ອັນນີ້ແດ່. ໂດຍ ຂຽວ ເອົາ ດຽວມາເບິ່ງນຳກັນອີກມື້ນີ້. ໂອ້ ວ່າຊິໂຈມເຂົ້າມາໂລດ ໃຫ້ທາງເຈົ້າຂອງພຸ້ນແຫຼະໄປໂຈມມາແກະດີກວ່າເນາະ. ພະລາກວ່າໄປເອົາລູກ ໄປໂຈມກ່ອນໄປ. ດຽວລຸ້ນຊົມເບິ່ງນຳກັນອີກພີ່ນ້ອງ ກ່ອງປິດສະໜາ. ໄປເອົາເນາະ ດຽວເອົາກ່ອງກ່ອນ ລົດບໍ່ເຊັງຈອດພຸ້ນ ອັນຈອດຢູ່ພຸ້ນ ໂດຍ ແຕ່ວ່າກໍໂຈມມາໄວ້ແຕ່ນີ້ແຫຼະ ມັນອັນນີ້ ລົດມາແຕ່ເທິງຟ້າພຸ້ນບໍ່ຈັກ. ກ່ອງນີ້ ເອີ ໄປແລ້ວ. ອ່ະ ໂອ້ ກ່ອງຫຍັງເນາະ ໄດ້ຮັບແຕ່ກ່ອງແລ້ວເຮົານີ້ເນາະ. ໂດຍ. ເອົາລຸ້ນຊົມເບິ່ງນຳກັນອີກມື້ນີ້ກະ ເຕະຫຍັງນະ. ເອົາ ທາງເອື້ອຍເພິ່ນຝາກມາແຕ່ຢູ່ໃສ ເຈີງອ່ານເບິ່ງຢູ່ຫັ້ນ. ຕົວນີ້ ເລີ່ມຕົ້ນໄດ້ກໍໄດ້ ມາແຕ່ຕຳບົນຫຍັງ? ບໍ່ຮູ້ພາສາ ບໍ່ຮູ້ປານໃດພາສາໄທ. ມາແຕ່ຕຳບົນບາງຊາຍ ພີ່ນ້ອງ ບາງຊາຍໃຫຍ່ ອຳເພີເມືອງເນາະ ຢູ່ມຸກດາຫານ. ໂອ້ ອັນນີ້ໝ່ອງສົ່ງອັນນີ້ເນາະ. ມັນສົ່ງຫຼາຍຂັ້ນຕອນພີ່ນ້ອງເອີຍ ທາງເອື້ອຍເພິ່ນສົ່ງມາມຸກດາຫານ ມຸກດາຫານກໍສົ່ງມາໃຫ້ບ່າວຊຽງ ສາມຂັ້ນຕອນເພື່ອຊິໄດ້ກ່ອງນີ້ນີ້ ກໍຖືວ່າ ໂອ້ ເລື່ອງຢູ່. ໄປ ເຮົາໄປເອົາມີດມາ ຕັ້ງຫຼາຍເຈົ້າແມ່. ມີດມາ ລອງແກະເບິ່ງ. ເອົາ ລຸ້ນຊົມເບິ່ງນຳກັນ. ດຽວບາດນີ້ລອງເບິ່ງ. ຄ່ອຍໆ ມັນລະວັງນັ້ນເດ້. ໂດຍ. ຄ່ອຍສຽນເອົາເດີ. ຫຍັງເນາະນີ້. ໂອ້ ຕົວປ້ຳ. ໃຫ້ເບິ່ງກ່ອນເດ້. ໃຊ້ອັນດຶງມາພີ້ກ່ອນ. ແມ່ນຫຍັງອັນນີ້ນະ? ແກະເອົາເບິ່ງເດີ. ຈັກເບິ່ງ ເປັນກະລັງນົມກະກັນປາໄຫຼ ກະດູກ ແມ່ນບໍ່? ຈັກມັນຫຍັງ. ປ້ຳນົມມາຈັກບໍ່? ໂດຍ. ໂອ້ຍ. ໂອ້ຍ ດີເດ້ນີ້ ປ້ຳໄວ້ ປ້ຳແລ້ວກະຄັນວ່າມີຕູ້ກໍໃສ່ຕູ້ໄວ້. ໂດຍ. ຖ້າວ່າອາກາດເຢັນກໍປ້ຳແລ້ວກໍໃສ່ເຕົ້າໄວ້ໃຫ້ລູກລູດ ບໍ່ຕ້ອງໃຫ້ມັນລູດເຕົ້າຕະຫຼອດຫັ້ນນະ. ໂອ້ ເຮົາກໍເວົ້າຢ່າງໃດນີ້ ເຮົາເວົ້າ. ໂອ້ ສະບາຍແລ້ວນີ້. ເຮົາວ່າຢາກໄດ້ອັນນີ້ ນ້ອງຊຽງໄປເອົານ້ອງເມສາລະ. ໂອ້ຍ ຄັນຫາຊື້ນີ້ຫາຍາກເດ້ນີ້ ບໍ່ໄດ້ມີນີ້. ໂດຍ. ແລ້ວກໍແພງອີກເດ້ນີ້. ແຕ່ວ່າຊິຮູ້ວິທີໃຊ້ບໍ່ ແຄ່ນັ້ນແຫຼະບາດນີ້. ບໍ່ຮູ້ແຫຼະ. ບໍ່ເຊື່ອ ເບິ່ງຢູ່ ແບບນີ້ແຫຼະ. ຮະ ອ່ານ ຫຼຸດແລ້ວ. ຈັກແບບໃດເຂົາໃຊ້. ຮະ ໂອ້ຍ ນີ້ ນີ້ເດ້ ບາດນີ້ ໂຕນີ້ນີ້ຊິແມ່ນໂຕຫຼຸດ ອັນນີ້ໃຊ້ນີ້ເນາະ. ໂດຍ. ແມ່ນແລ້ວນີ້ ນີ້ ໂຕນີ້ຈັບໃສ່ນີ້ ສົບເຂົ້ານີ້ ໂຕນີ້ປ້ຳແມ່ນແລ້ວ. ມີອັນນີ້ປ້ຳສອງວິທີ ໂຕນີ້ອີກວິທີໜຶ່ງ. ເອົາລອງເບິ່ງໄດ້ອີກດອກເນາະ. ມັນເຂົ້າແລ້ວເດ້. ຮະ ນີ້ ໄດ້ລະ ມັນ ຈົບເຂົ້ານີ້ເດ້. ມັນອັດລົມ. ອັດລົມດູດເຂົ້າແລ້ວນີ້. ເອົາແມ່ນີ້. ໂອ້ ອ້າວ ບັດນີ້ ໂອ້ ດີເດ້ນີ້ ໄລ່ກັນແລ້ວບັດນີ້ເນາະ. ໂດຍ. ຍັງມີໃໝ່ເລີຍນີ້. ດີໆ ທັງນັ້ນເລີຍ. ເອົາ ເກັບໄວ້ແລ້ວກະສຶກສາເບິ່ງເນາະ. ໂດຍ. ສຶກສາວິທີໃຊ້ເບິ່ງ. ໂຕນັ້ນຈະດູດໃສ່ເປັນເຕົ້າ ໂຕນີ້ໜ້າຈະດູດໃສ່ແບບໃຫ້ມັນເຕັມ ແລ້ວກໍຈະແມ່ນຮ້າຍນະໂຕນີ້ ເບິ່ງ. ໂດຍ. ມີສອງວິທີເນາະ. ເອົາ ຂອງນ້ອງເມສາເດ້ ສະແບບນີ້ເນາະ ຂອງພະລັກນີ້ບໍ່ມີນີ້. ເວົ້າວ່າບໍ່ໄດ້ ຄຽດແລ້ວບາດນີ້. ເອົາ ມາລຸ້ນທີລະຖົງເຮົາບາດນີ້ ມີຫຍັງເດ້ໃນນີ້? ສົ່ງເສື້ອ. ເອົາ ຍັງຄືໝູນຄັກແທ້ນີ້. ແກະນີ້ໄດ້ນະ ຄືໝູນແລ້ວໃຊ່ເທື່ອ. ນີ້ແຫຼະກໍແກະ. ຮະ ເອົ້າ ມັນຄືຫ້ອງຖົງອາກາດບໍ່ນະ? ໂດຍ. ໂອ້ຍ ເປັນໃຫ້ຂ້ອຍງົງແລ້ວນີ້ ກໍເຫັນຄັ້ງແລກແລ້ວນີ້ກະ. ເອົາ ດຶງອອກມາແກະເບິ່ງກ່ອນກໍໄດ້ ເບິ່ງນຳກັນນັ້ນແຫຼະ ເພິ່ງເບິ່ງ ພໍດີໃສ່ຢູ່ບໍ່ ເພື່ອທາງພີ່ເພິ່ນຝາກມາໃຫ້. ພະລະ. ໂອ້ ງາມເດ້ນີ້ ບໍ່ ຂອງຜູ້ຍິງນີ້ ເດັກນ້ອຍເລີຍ. ໂອ້ ດີແລ້ວນີ້ເນາະ. ບໍ່ຕ້ອງຊື້ບາດນີ້ ນີ້ ຊຸດກະໂປງນີ້. ໂດຍ. ໂອ້ ງາມເລີຍຊິແມ່ນນີ້. ແມ່ນນະ. ໄມ່ເອົາ. ເອົາ ລອງເພິ່ງເບິ່ງເບິດຫັ້ນແຫຼະ ເບິ່ງນຳກັນເນາະ. ເສື້ອທັງ ໂອ້ ມີແຕ່ເສື້ອດີໆເດ້ນີ້ ໜານຸ້ມຊ່ຳ. ໂດຍ. ມັນຍັງສະແພບໍ່ ຜ້າຂົນໜູ. ຍິງພະລັກໂຕຍ. ລັກໃສ່ໄດ້ຕົວນັ້ນ. ມີແຕ່ງາມຊິ. ງາມ. ໂອ້ ເສື້ອເດັກນ້ອຍນີ້ແພງເດ້ ແພງກວ່າເສື້ອຜູ້ໃຫຍ່ອີກເດ້ ຄັນຊື້ນີ້. ໂດຍ. ລາຄານີ້ແຕກຕ່າງກັນ ໂອ້ ວ່າແລ້ວແທ້ນີ້. ເບິ່ງຢູ່ຫັ້ນ ຈະວ່າມີຍັດໃນຍັດຫຍັງຢູ່ຈັກບໍ່? ໂອ້ ນີ້ ຜ້າເຊັດໂຕເນາະ ຂົນໜູ. ອັນນີ້ ນີ້ ນ້ອງຮາງ ຜ້າປູ ເວລາເອົາ ອັນ ນ້ອງລົງມານອນຢູ່ນີ້ນະ ເຈົ້າປູ. ເຢັນ. ມັນເຢັນເດ້. ເອົ້າ ໂອ້ ມັນແທ້ດີໆເດີເນາະ. ໂດຍ. ດີໆນີ້. ປູນອນຊັກສະຫຼັບໄວ້ເນາະ. ໂດຍ. ຮະ ລຸ້ນຖົງທີສອງ ບາດນີ້ມາ ແກະມາ. ໂອ້ ຖົງນີ້ແບບຖົງອັດລົມນະເນາະ. ໂດຍ. ແບບວ່າມັນເໝາະແບບໜຶ່ງນະ. ອັນນີ້ບໍ່ຕ້ອງໄປຊັກດອກ ໃຫ້ທາງພີ່ເພິ່ນຊັກມາໃຫ້ແລ້ວນີ້ນະ. ໂດຍ. ຫອມບໍ່? ຫອມ ເນາະ. ອໍ ນີ້ ໂອ້ ນີ້ພໍດີເດ້ນີ້ ນ້ອຍນີ້. ໂອ້ ວ້າຍ ນີ້ແມ ດີນີ້. ໂອ້ ເສື້ອສົ່ງເດັກນ້ອຍມີແຕ່ໂຕດີ ອັນດີໆທັງນັ້ນເລີຍເນາະ. ໂດຍ. ມີແຕ່ໂຕງາມໆ. ດີເລີຍນີ້ ມີແຕ່ວ່າຊິມີຕູ້ໃສ່ບໍ່ ແຄ່ນັ້ນແຫຼະ. ບໍ່ມີແລ້ວ. ເອົາຕູ້ເສື້ອຜ້າມາເດີ. ມັນຈຶ່ງເປັນລະບຽບຮຽບຮ້ອຍ. ບາດນີ້ບໍ່ມີຕູ້ເສື້ອຜ້ານີ້ ໂອ້ຍ ພໍດີແລ້ວ ພະລັກເຮັດໝຸ່ນໄປແລ້ວເຈົ້າ. ເກັບກ່ອນແມ່ອໍ. ໂອ້ ງາມເນາະ. ໂດຍ. ອໍ ມີໂຕແບບອັນນັ້ນເລີຍ ພໍດີໃສ່ເລີຍ. ເຮັດໃນຫັ້ນເອົາ ນະ. ໂອ້ ງາມ ດີນີ້. ກ່ອນມາເຍືອເລີຍ. ໃສ່ຢູ່ຫາ ພະລັກໃສ່ເສື້ອນ້ອຍຢູ່. ກ້ອນເຫຍື່ອ. ເນາະ ອໍ ຫຼາຍດີເນາະ. ໂດຍ. ຫຼືວ່າຖົງນ້ອຍໆໜຶ່ງ ມັນເພິ່ນທັງເພິ່ນອັດເຂົ້າເນາະ. ໂດຍ. ອັດມັນແໜ້ນ. ໂອ້ຍ ໂຕງາມໆ ຜູ້ພໍເສື້ອກະລິງ. ນີ້ ໂຕນີ້ນີ້ໃສ່ນີ້ ເຂົາເຈົ້ານິຍົມໃສ່ ເສື້ອຊຸດແບບນີ້. ໃສ່ຫໍ່ແບບວ່າຕິດຕູດເລີຍນະ. ໂດຍ. ກະດຸມຕິດຕູດເລີຍນະ. ແພງເດ້ນີ້ ຜ້າພວກນີ້ນີ້. ຊື້ຢູ່ໃນຫ້າງ ຊື້ຫຍັງພວກນີ້ເປັນ ໂອ້ 700-800 ບາດພຸ້ນເດ້ນີ້. ໂດຍ. ດີທັງນັ້ນເລີຍ. ນາຍພະລະ. ວ່າ ໝວກບໍ່ນະ? ໂບ ໂບເນາະ. ເພິ່ນຮ້ອງຢູ່ພີ້ຫຍັງເກາະຢູ່ພີ້ນະ? ກະວ່າງ ກະວ່າງ. ໂດຍ. ໂອ້ ບໍ່ແມ່ນຮ້ອງໂບຄືກັນເນາະ. ໂດຍ. ຊອບໄປຊອບເລີຍ. ເຈາະເທື່ອລະ. ໃຊ່ໄໝ? ຕິງດິງ ໃຊ່ຂະໜາດຢູ່. ໂອ້ ປາລູກ ນີ້ ນີ້. ໂອ້ຍ ເຮັດຫຍັງເດ້ ຂ້ອຍນີ້ ຂ້ອຍຍັງເມື່ອຍຢູ່ນີ້ເນາະ. ຫາກໍຕື່ນນອນ. ແມ່ນນະ. ເອົາຕົວນີ້ໃສ່ ໜາວນີ້ ວ້າວ. ເປັນສົບມືອັນນີ້ເນາະ. ໂດຍ. ສົບມື ສົບເປັນພວກ ໝວກ ໝວກ ແຕ່ວ່າເປັນໂບເນາະ. ໂດຍ. ໂອ້ຍ ແລ້ວບາດນີ້ບໍ່ຕ້ອງຊື້ບາດນີ້ເນາະ. ໂດຍ. ມີເງິນກໍເກັບໄວ້. ໂອ້ ມາລັກໃສ່ໂບແລ້ວບາດນີ້. ເດີ ເດີ ຮັລໂຫຼ ຮັລໂຫຼ. ໂອ້ ຊຸດເດັກນ້ອຍລ້ວນໆເລີຍນີ້ເນາະ. ໂດຍ. ເຕັມຄາລາເບວເລີຍ. ໂອ້ ນີ້ກໍເປັນມັດເປັນຊຸດຢູ່. ໂອ້ ມີແຕ່ຜ້າດີໆທັງນັ້ນເລີຍເດ້ນີ້. ໂດຍ. ບໍ່ໄດ້ມີຜ້າບາງຜ້າຫຍັງເລີຍ. ໂດຍ. ມັນຄືເຈົ້າຊື້ຢູ່ໃນຕະຫຼາດນີ້ບໍ່ ຜ້າບາງໆໃນຮ້ານຫວຽດຮ້ານຫຍັງນະ. ໂດຍ. ໃສ່ບໍ່ພໍເຫິງນີ້ກໍຂາດ. ອັນນີ້ມັນນຸ້ມແພງເດ້ນີ້. ມັນພະລັກດັງ. ພະລັກໃຊ້ໄດ້ຢູ່. ເນຍກັນ ເນຍຕັກເນາະ. ໜ້າດາວຕະໄກ. ເອົາ ໄດ້ຫາບາດນີ້ເນາະ. ເກັບພັບໆລຽງໄວ້ ບາດນີ້ບໍ່ມີຕູ້ກໍໃສ່ກ່ອງປິດໄວ້. ໂດຍ. ກະອັນນັ້ນແຫຼະ ກະຈັ່ງອອກມາໃຊ້ ແຕ່ມັນກະຄືວ່າຫັ້ນ ມັນກະຢາກຍາກແດ່ເນາະ. ໂດຍ. ໄປຄົ້ນເອົາຫັ້ນແຫຼະ ເກັບໄວ້ໃຊ້ດູແລດີໆ. ບາດນີ້ກະຄັນວ່າລູກເຮົາໃຫຍ່ແລ້ວກະເອົາເກັບໄວ້ໃຫ້ຄົນອື່ນ. ໂດຍ. ຄົນອື່ນຕໍ່ໃຊ້ຕໍ່ ມັນຜ້າດີທັງນັ້ນເລີຍເດ້. ບໍ່ມີເນາະ ບໍ່ມີຍັດໃສ່ເນາະ. ໂດຍ. ໃນການສົ່ງນີ້ຊິໃຊ້ເວລານີ້ຈັກໜ້ອຍເກືອບ 2 ອາທິດພີ່ນ້ອງ ເພິ່ນເອື້ອຍເພິ່ນສົ່ງມາ ຫຼືວ່າອາທິດປາຍ ເພາະວ່າຊ່ວງສົງການນີ້ກໍເຂົາເຈົ້າປິດຫຼິ້ນສົງການ ປະມານອາທິດປາຍ. ໂດຍ. ເຮັດອໍ ຫຼືພະລັງ. ແຕ່ວ່າຂ້າມມາຝັ່ງລາວນີ້ ເພິ່ນຊິເສຍຄ່າຕ່າງອີກຕ່າງຫາກ ເສຍຄ່າປາຍທາງອີກສ່ວນໜຶ່ງ ຄິດໄລ່ເປັນກິໂລພີ່ນ້ອງ. ອັນນີ້ບໍ່ຊຽງກໍນຳຕະຫຼອດເດ້. ມັນຊິໄດ້ໄວແດ່. ປົກກະຕິນີ້ກໍຍັງທັນໄດ້ດອກ ນຳ ເພາະວ່າຟ້າວຂຶ້ນມານີ້. ໂອ້ຍເນາະ ເອົາ ມີແຕ່ຜ້າດີທັງນັ້ນເລີຍເນາະ. ໂອເຄແລ້ວ ສະບາຍນີ້ເນາະ. ໂອ້ຍ ອັນນີ້ແລ້ວ ອັນນີ້ ໂດຍ ນ້ອງຮາງຮູ້ຢູ່ບໍ່ວິທີປ້ຳນະ? ເຊື່ອງ ຮູ້ຢູ່. ເອົາ ມັນກໍບໍ່ໄດ້ຍາກນະ ທຳມາເບິ່ງ. ນີ້ ມັນລູດຢູ່ບໍ່? ມັນລູດ. ແປວ່າເຮົາຄົມນະ ມັນອັນນີ້ຢູ່ບໍ່? ມັນມີແຮງດັນຢູ່ບໍ່? ໂດຍ. ປຶບ ປຶບບໍ່? ດູດນົມເຂົາໜ້ອຍນະນີ້. ເບິ່ງມັນອອກ. ນົມຈະອອກບໍ່? ບໍ່ ມັນອອກແບບ ມັນຕິດເນາະ ມັນດູດເຊື້ອເບິ່ງ. ຄວາມດັນນະເນາະ. ໂດຍ. ຄວາມດັນແຮງ. ໂອ້ ແມ່ນແລ້ວ ສາວ ຕົວນີ້ແລ້ວນີ້ ໃຊ້ເບິ່ງ ອ້າຍຂໍຈັບເບິ່ງແດ່. ແຕ່ວ່າທຸກເທື່ອທີ່ໃຊ້ແລ້ວເຮົາລ້າງໄວ້ເດີ. ໂດຍ. ຕົ້ມນ້ຳລ້າງໄວ້ ມັນຊິໄດ້ຂ້າເຊື້ອ ເພາະວ່າຕົວນີ້ມັນສຳຄັນເດ້ ລູກເຮົາກິນມັນຍັງງາມ ຕິດຫັ້ນຕິດນີ້ມາມັນຍາກ. ໂດຍ. ປ້ຳ ປ້ຳ ປ້ຳໄວ້ ແລ້ວກະເວລາລູກຕື່ນນອນມາກໍເອົາເຕົ້ານົມດູດໃສ່ເລີຍບາດ. ໂດຍ. ມັນຈັ່ງສະບາຍເຮົາ ເວລາໄປຫັ້ນໄປນີ້ຫັ້ນນະ ວຽກເຮັດງານຊີ້. ເອົາ ລອງເບິ່ງເນາະ. ໂດຍ. ດຽວຊິມາຖາມອີກເທື່ອໜຶ່ງດອກວ່າໃຊ້ເປັນຫຼືບໍ່. ຕົວນີ້ກໍຊິແມ່ນອັນລູດອີກວິທີໜຶ່ງ ຕົວນີ້ນີ້. ນີ້ກໍແບບນີ້. ປ້ຳໄດ້ໃຫ້ມັນມາກອງຢູ່ໃນນີ້. ໂດຍ. ກ້າມັນເຕັມແລ້ວເຮົາຖອດອອກມາເທໃສ່ນີ້. ໂດຍ. ເດ້ ມັນມີອັນນີ້ຢູ່. ບໍ່ແພງເດ້ນີ້ ຫາຊື້ກໍບໍ່ຄ່ອຍມີໄດ໋. ໂດຍ. ຕົວຢ່າງດີເລີຍເດ້ນີ້. ໂອ້ຍເນາະ ຂອບໃຈທາງພີ່ເພິ່ນຫຼາຍໆ ພີ່ນ້ອງເອີຍ. ເອົາ ໂອເຄແລ້ວຊະເນາະ. ໂດຍ. ໂອ້ຍ ເອົາ ສະນັບມາ ນັ່ງໃກ້ໆກັນກ່ອນເຮົາບາດນີ້. ມື້ອື່ນໄປໃສເຈືອງ? ໄປໄຮ່. ວຽກໄຮ່ບໍ່? ໂດຍ. ຄິດວ່າຊິໃຫ້ໄປຕັດຫຍ້າໃຫ້ຊິດອກ. ຕັດຫຍ້າກ່ອນກໍໄດ້. ເພາະວ່າຂ້າງຫ້ອງນ້ຳນີ້ ໂອ້ ຮົກແຮງດອກ ຢ້ານງູເດ້. ໂດຍ. ຈັກໂມງແລ້ວຊະ? ໄປຕອນນີ້ເລີຍບໍ່? ກໍບໍ່ທັນແລ້ວເນາະ ມັນເຮັດ ບໍ່ ຕັດແຕ່ເຊົ້າມື້ອື່ນ. ມື້ອື່ນກໍໄດ້ເນາະ. ໂດຍ. ໄດ້ ຊິຖ່າຍຢູ່ເຮືອນເດີ. ໂດຍ. ມື້ອື່ນພີ່ນ້ອງ ດຽວອັນນ່າ ເບິ່ງກ່ອນ. ດຽວໃຫ້ຊິເອົາອັນນີ້ໄປຊື້ນ້ຳມັນ ແລ້ວເຈົ້າຫາຕຸກໄປເລີຍເດີ. ໂດຍ. ເອົາ ພີ່ນ້ອງ ໄປຕັດກ້ອນຫຍ້າເຮືອນມັນຮົກ ຢ້ານງູເດ້. ຂ້າງຫ້ອງນ້ຳມີຖ້ຳມີຫຍັງຊ້ຳ. ອັນນີ້ຊື້ນ້ຳມັນເດີ ມື້ອື່ນເດີ. ໂດຍ. ຊື້ປະມານ ກໍຊິບໍ່ຫຼາຍປານໃດດອກມັ້ງເນາະ. ໂດຍ. ມັນບໍ່ໄດ້ເປືອງປານໃດຈັກເຈົ້າເນາະ. ສອງຕຸກໄດ້ແຫຼະ ສອງຕຸກນ້ອຍ ໆ ເພາະວ່າຫຍ້າມັນກໍບໍ່ໄດ້ນັ້ນປານໃດ. ໂດຍ. ຢາກຕັດແຕ່ທາງຕາໜ້າທາງເຂົ້າພີ້ກັບໝ່ອງຂ້າງຫ້ອງນ້ຳ ແລ້ວກໍເດີນລອບໆ ຫັ້ນແຫຼະ. ໂດຍ. ເນາະ ມື້ອື່ນຈະເຈີກັນເດີ. ໂດຍ. ມີແຕ່ວ່າ ມາໃກ້ໆກັນບາດນີ້ເນາະ. ຂອບມຸກຂອບໃຈ ໂດຍ. ທາງພີ່ເພິ່ນເນາະ ຈາກຝັ່ງໄທພີ່ນ້ອງເອີຍເນາະ. ໄດ້ຮອດໄດ້ເຖິງ ຮັບເອົາເປັນທີ່ຮຽບຮ້ອຍແລ້ວເດີເນາະ. ທາງນ້ອງ ໂດຍ ທາງເຈືອງພີ່ນ້ອງ ຈະໄດ້ເບິ່ງນຳກັນຮຽບຮ້ອຍແລ້ວເນາະ. ໂດຍ. ອັນນີ້ກໍດຽວຊິມາຕິດຕາມ ຖາມເບິ່ງນຳກັນອີກເທື່ອໜຶ່ງເນາະ ເປັນໄດ້ຮູ້ວິທີໃຊ້ບໍ່. ມັນເປັນແບບສະດວກສະບາຍເຮົານີ້ນະ ເຮົາ ໂດຍ ປ້ຳໄວ້ໃນເຕົ້າແຫຼະ ເອົາລູກແບບກິນຍາມໃດກໍໄດ້ຫັ້ນນະ. ໂດຍ. ເອົາ ໂອເຄຊະເດີ. ເອົາ ທາງອັນນ່າເນາະ ອາເຈືອງກໍໄດ້ເນາະ. ໂດຍ. ເອົາ ຂອບອົກຂອບໃຈທາງເອື້ອຍໃຈດີຫຼາຍໆເດີ ທີ່ມາໃຫ້ເສື້ອຜ້າໜ້າແພລູກຂອງນ້ອງເຈືອງ ກໍຖືວ່າມາຮອດຈອດເຖິງແລ້ວ ລູກກໍໄດ້ຮັບໄດ້ຮູ້ໄດ້ເຫັນແລ້ວເດີ. ກໍຂອບອົກຂອບໃຈທາງເອື້ອຍຫຼາຍໆ ຂໍໃຫ້ຢູ່ດີມີແຮງເດີ ໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເງິນລ້ານເດີ ເອື້ອຍເດີ ສາທຸ. ໂອ້ຍ ທາງນ້ອງຮັງບາດນີ້ເນາະ. ຂອບຄຸນ ຂອບຄຸນທາງເອື້ອຍຫຼາຍໆເດີ ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນເດີ. ຂໍໃຫ້ສຸຂະພາບຮ່າງກາຍຕະຫຼອດປີ ແລະ ຕະຫຼອດໄປເດີ ສາທຸ. ເອີຍ ເອົາ ບາດນີ້ເນາະ ດີໃຈນຳ ຮັກສາດູແລບາດນີ້ເນາະ. ໂດຍ ກະຫັ້ນ ເພາະວ່າລູກໃຫຍ່ແລ້ວ ຄັນບໍ່ຂາດບໍ່ຫຍັງ ເຮົາກໍເກັບ ແຕ່ເຮົານັ້ນເອົາໄວ້ໃຫ້ຄົນອື່ນເນາະ. ໂດຍ ຕໍ່ອີກ ຍັງຕົວເສື້ອຜ້າດີເດ້ນີ້. ໂດຍ. ເອົາ ໂອເຄເດີຊະເດີ. ໂດຍ. ເອົາ ລາພີ່ລານ້ອງກ່ອນເນາະ. ສະບາຍດີ. ໂອ້ຍ ເອົາ ຈັ່ງວ່າກັນເນາະ. ໂດຍ ຊຽງຫາກິນເຂົ້າກ່ອນ ຍັງບໍ່ທັນໄດ້ກິນເຂົ້າພີ່ນ້ອງ ເຂົ້າທ່ຽງ. ມາເນາະ ຈັ່ງວ່າກັນເຮົາ. ປະມານ 7 ໂມງປາຍແຫຼະເດີເຈີງເດີ 7 ໂມງປາຍກໍໄດ້ ມື້ອື່ນຈະຊື້ຈະເຂົ້າໄປໂລດ. ປະຕູອ້າຍຊິປິດໄວ້ຊື່ ບໍ່ໄດ້ລັອກດອກ. ເອົາລະພີ່ນ້ອງເນາະ ກະເປັນກ່ອງປິດສະໜາເສື້ອຜ້າໜ້າແພທາງນ້ອງບີບີເນາະ ທາງນ້ອງເມສາ. ຖືວ່າ ໂອ້ ຫຼາຍພີ່ນ້ອງເອີຍເນາະ. ຫ່ວງແລ້ວບາດນີ້ພີ່ນ້ອງ ຊ່ຳຊິຂະຫຍັນຊັກເທົ່ານັ້ນແຫຼະບາດນີ້ພີ່ນ້ອງເນາະ. ດີໆທັງນັ້ນເດີເສື້ອຜ້ານີ້. ໄປເນາະ ມີແຕ່ວ່າກະຂອບມົກຂອບໃຈ ຂອບບຸນຂອບຄຸນເນາະ ທາງພີ່ຫຼາຍໆເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ພ້ອມຄອບຄົວເນາະ ຈະມີແຕ່ສຸຂະພາບແຂງແຮງ ພະລາໄມ ໂລກໄພໄຂ້ເຈັບເດີພີ່ເນາະ. ທີ່ທຳບຸນທຳທານ ຫຼືວ່າບຸນກຸສົນນີ້ ກະຂໍໃຫ້ທາງຮອດທາງພີ່ເນາະ ປະກອບງານສິ່ງໃດກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າ ລຸງເຮືອງຕະຫຼອດປີ ແລະ ຕະຫຼອດໄປ. ນັ້ນແຫຼະພີ່ນ້ອງເນາະ. ສຸກກາຍສະບາຍທັງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເດີເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.